ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາຊົມກ່ຽວກັບກິດຈະກຳດີໆ ໃນການສະເຫຼີມສະຫຼອງວັນເດັກນ້ອຍສາກົນ ຄົບຮອບ 101 ປີ, ວັນທີ່ມີຄວາມໝາຍ ແລະ ຄວາມສຳຄັນຕໍ່ກັບການສຶກສາ, ໂດຍສະເພາະແມ່ນໄວເດັກນ້ອຍ ເຊິ່ງເປັນໄວຮຽນຮູ້ ແລະ ເປັນໄວທີ່ກຳລັງພັດທະນາໂຕ. ສະນັ້ນ ໂຮງຮຽນຈຶ່ງເປັນຈຸດສຳຄັນໜຶ່ງທີ່ຈະໃຫ້ຂໍ້ມູນຂ່າວສານ ຫຼືວ່າສອນໃຫ້ເດັກນ້ອຍມີ ແລະ ມີແນວຄິດສ້າງສັນ ແລະ ການພັດທະນາທາງດ້ານມັນສະໝອງ. ໂຮງຮຽນລ້ຽງເດັກ ແລະ ອະນຸບານສົມລິດທິ ກໍເປັນໂຮງຮຽນໜຶ່ງທີ່ໄດ້ສ້າງຕັ້ງມາຫຼາຍປີ ແລະ ມາຮອດປັດຈຸບັນແມ່ນຄົບຮອບ 20 ປີ ແລະ ມີການພັດທະນາຢ່າງຕໍ່ເນື່ອງ. ເປັນໂຮງຮຽນໜຶ່ງທີ່ໄດ້ນຳໃຊ້ພາສາອັງກິດ ທີ່ເອົາຊ່ຽວຊານຕ່າງປະເທດ ຫຼືວ່າອາສາສະໝັກເຂົ້າມາພັດທະນາປັບປຸງໃນການສິດສອນ ຫຼືວ່າສ້າງກິດຈະກຳໃຫ້ກັບເດັກນ້ອຍ. ນັ້ນເຮົາມາຮັບຊົມນຳກັນວ່າກິດຈະກຳໃນວັນເດັກນ້ອຍສາກົນຢູ່ໂຮງຮຽນສົມລິດທິຈະເປັນແນວໃດ, ມາຮັບຊົມນຳກັນເລີຍ. Menino chegou, porra! ບິດ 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 ບິດ. ຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນກິດຈະກຳທີ່ດີອັນໜຶ່ງໃຫ້ແກ່ກັບເດັກນ້ອຍ ເພື່ອເປັນໂອກາດໜຶ່ງໃຫ້ເວທີ ໃຫ້ເດັກນ້ອຍເຮົາມີຄວາມກ້າສະແດງອອກໃນກິດຈະກຳຫຼາຍດ້ານ, ບໍ່ວ່າຈະເປັນສິລະປະ ຫຼືວ່າກິດຈະກຳຕ່າງໆ ເພື່ອເປັນການພັດທະນາທັກສະ ແລະ ການຈະເລີນເຕີບໂຕ ຫຼື ທາງດ້ານທັກສະ ແລະ ກະຄວາມອາດສາມາດ, ສ້າງເວທີໃຫ້ເດັກມີຄວາມກ້າຫານ ກ້າສະແດງອອກ. ແລະ ຄລິບນີ້ຈະເປັນຄລິບໜຶ່ງເພື່ອເປັນແຮງບັນດານໃຈໃຫ້ແກ່ນັກຮຽນ ຫຼືວ່າເດັກນ້ອຍຜູ້ທີ່ກຳລັງຕ້ອງການຄວາມພັດທະນາ, ທີ່ສົນໃຈຢາກຊອກຫາໂຮງຮຽນທີ່ເໝາະສົມ ຫຼືວ່າເປັນກິດຈະກຳດີໆ. ຢ່າລືມຢ່າພາດມາຕິດຕໍ່ສອບຖາມໄດ້ທີ່ໂຮງຮຽນສົມລິດທິ ຢູ່ເມືອງທ່າແຂກ ແຂວງຄຳມ່ວນ.